ວິທີແກ້ແອັບ BCEL One ບໍ່ແຈ້ງເຕືອນເວລາມີການເຄື່ອນໄຫວບັນຊີ. ວິທີແກ້ແອັບ BCEL One ບໍ່ແຈ້ງເຕືອນເວລາມີການເຄື່ອນໄຫວບັນຊີ. ທຳອິດແມ່ນໃຫ້ເຂົ້າໄປທີ່ການຕັ້ງຄ່າຂອງໂທລະສັບ ເພື່ອກວດເບິ່ງສິດວ່າໄດ້ອະນຸຍາດໃຫ້ BCEL One ແຈ້ງເຕືອນແລ້ວບໍ່. ເລື່ອນຊອກຫາເມນູຕັ້ງຄ່າແອັບ, ກົດໄປທີ່ເມນູຕັ້ງຄ່າແອັບ, ເລື່ອນຊອກຫາແອັບ BCEL One. ຫຼັງຈາກເຫັນແລ້ວໃຫ້ກົດໄປທີ່ໄອຄອນ BCEL One, ກວດເບິ່ງແທັບການແຈ້ງເຕືອນວ່າໄດ້ອະນຸຍາດໃຫ້ແອັບ BCEL One ແຈ້ງເຕືອນແລ້ວບໍ່. ຖ້າຍັງ ແມ່ນໃຫ້ກົດອະນຸຍາດການແຈ້ງເຕືອນ. ຫຼັງຈາກນັ້ນໃຫ້ລັອກອິນເຂົ້າໃຊ້ງານແອັບ BCEL One ເພື່ອກວດເບິ່ງການຕັ້ງຄ່າການແຈ້ງເຕືອນ ໂດຍການກົດໄປທີ່ເມນູຕັ້ງຄ່າ ແລ້ວຕາມດ້ວຍແທັບຈັດການອຸປະກອນ. ກົດຕິກເປີດຮັບການແຈ້ງເຕືອນ, ຫຼັງຈາກນັ້ນໃຫ້ກົດບັນທຶກ. ພຽງເທົ່ານີ້ກໍຖືວ່າສຳເລັດ. ໃນກໍລະນີທີ່ຢາກໃຫ້ສະແດງລາຍລະອຽດໃນການແຈ້ງເຕືອນ ແມ່ນໃຫ້ກົດໄປທີ່ຕັ້ງຄ່າເນື້ອຫາໃນການແຈ້ງເຕືອນ, ກົດເລືອກສະແດງລາຍລະອຽດ, ຫຼັງຈາກນັ້ນໃຫ້ກົດບັນທຶກ. ຖືວ່າສຳເລັດຂັ້ນຕອນການຕັ້ງຄ່າການແຈ້ງເຕືອນໃນແອັບ BCEL One.